ບອກໃຫ້ພໍ່ແມ່ພີ່ນ້ອງຮູ້ແດ່ດູວ່າ ເອົາອີ່ຫຍັງມາວັດແທກ ອັນທີ່ວ່າເຮົານີ້ນະ ຄວນອອກຈາກການດ້ອຍພັດທະນາໄດ້ແລ້ວ ເອົາຫຍັງມາວັດແທກ? ລາວເຮົາມີລາຍຮັບປະມານ 2,000 ໂດລາ. ອັດຕາການຕາຍຂອງແມ່ ແລະ ເດັກ. ທາງກະຊວງການເງິນເຮົານີ້ນະ ມີຄວາມທ້າທາຍແນວໃດ, ມີວິທີການແນວໃດແດ່ ເພື່ອຫຼຸດຜ່ອນຜົນກະທົບທາງດ້ານງົບປະມານໃນການພັດທະນາປະເທດຊາດ? ຄຸ້ມຄອງລາຍຈ່າຍພາກລັດ. ການປະກອບສ່ວນຂອງຄູ່ຮ່ວມພັດທະນາ ແລະ ຂະແໜງການເອກະຊົນຕ່າງໆນີ້ນະ ມີຄວາມສຳຄັນແນວໃດໃນການກ້າວຂ້າມຜ່ານການອອກຈາກບັນຊີປະເທດດ້ອຍພັດທະນາ? ຂໍສິດທິພິເສດໂຕກ່ຽວກັບ EU GSP Plus ນັ້ນ ສະມາຄົມຕອນນີ້ມັນເພື່ອເຈລະຈາຂໍອັນຍົກເວັ້ນພາສີໃຫ້ເປັນສູນເນາະ. ເຮົາຄິດວ່າຢາກໃຫ້ CSO ຫຼື NGO ເນີ້ຍ ສະໜັບສະໜູນພາກ MSME ເນີ້ຍ ໄດ້ແນວໃດແດ່ ເພື່ອໃຫ້ເຂົາເຈົ້າຫັ້ນນະ ຜະລິດສິນຄ້າໃນມາດຕະຖານເພີ່ມຂຶ້ນ? ການຍົກລະດັບທັກສະ, ປັບປຸງຜະລິດຕະພັນ. ເຊື່ອໝັ້ນວ່າພວກເຮົາມີຄວາມເຂັ້ມແຂງແທ້ແມ່ນບໍ່? ເຮົາເບິ່ງຕົວເລກ ເຮົາຄິດວ່າມັນໄປໄກກວ່າປະເທດອື່ນຫຼາຍ. ປັດຈຸບັນແມ່ນອົງການ ສບຊ ແນະນຳໃຫ້ເຮົາອອກໃນເດືອນພະຈິກ ປີ 2026. ຄຳວ່າອອກຈາກບັນຊີປະເທດດ້ອຍພັດທະນາ ແປວ່າຫຍັງ? ແປວ່າເຮົາຮັ່ງແລ້ວບໍ? ເຮົາຢູ່ດີກິນດີແລ້ວບໍ? ຫຼືວ່າແປວ່າຫຍັງ? ການອອກຈາກສະຖານະພາບປະເທດດ້ອຍພັດທະນາ ບໍ່ໄດ້ໝາຍຄວາມວ່າປະຊາຊົນທຸກຄົນຈະຮັ່ງມີ, ປະເທດຊາດຈະຮັ່ງມີຂຶ້ນເນາະ, ແຕ່ເປັນຜົນສຳເລັດຂັ້ນຕົ້ນ. ເມື່ອກ່ອນລາວເຮົານີ້ເປັນປະເທດມີລາຍຮັບຕ່ຳ low income ປະຊາຊົນຈະເຫັນສີມ່ວງເຂັ້ມ ມີລາຍຮັບຕ່ຳກວ່າ 1,145 ໂດລາ. ຕອນນີ້ລາວເຮົາມີລາຍຮັບປະມານ 2,000 ໂດລາຕໍ່ຄົນຕໍ່ປີ. ສະນັ້ນເພິ່ນເນາະ ອົງການສະຫະປະຊາຊາດຈຶ່ງສະເໜີໃຫ້ລາວນີ້ນະ ມາຢູ່ປະເທດທີ່ມີລາຍຮັບກາງຕ່ຳ. ໝາຍຄວາມວ່າເມື່ອກ່ອນນີ້ເຮົາຢູ່ອັນດັບສຸດທ້າຍ, ປັດຈຸບັນນີ້ເຮົາຈະເລື່ອນໄປເປັນອັນດັບສາມ. ແລະ ເຮັດແນວໃດເສັ້ນທາງການພັດທະນາປະເທດນີ້ນະ ຊິໄປເປັນປະເທດທີ່ມີລາຍຮັບກາງສູງ ແລະ ມີເປັນປະເທດທີ່ມີລາຍຮັບສູງ? ແລະ ເຮົານີ້ປັດຈຸບັນຢູ່ທີສາມ ຈາກທີ່ວ່າຕ່ຳສຸດ ບັນດາທ່ານ ມີລາຍຮັບບໍ່ຮອດພັນປາຍ. ອັນນີ້ແມ່ນສາກົນແບ່ງ. ມັນບໍ່ແມ່ນວ່າປະເທດຮັ່ງມີແລ້ວຊິບໍ່ມີຄົນທຸກ. ປະເທດຮັ່ງມີຫຼາຍໆປະເທດເນາະ ມີຄົນບໍ່ມີເຮືອນຢູ່, ບໍ່ມີວຽກເຮັດ, ມີຄົນທຸກເນາະ ນອນຢູ່ຕາມຖະໜົນຫົນທາງເນາະ, ບັນດາທ່ານກໍຊິເຫັນເນາະ ເຂດທີ່ບໍ່ຈະເລີນຂອງເຂົາກໍມີ. ສະແດງວ່າເຮົາອອກຈາກບັນຊີປະເທດດ້ອຍພັດທະນາ ແລະ ມາສູ່ກຳລັງພັດທະນາແລ້ວ ກໍບໍ່ໄດ້ໝາຍຄວາມວ່າທຸກຄົນ 7 ລ້ານຄົນນີ້ນະ ຊິເທົ່າກັນເບິດ ກໍບໍ່ໝາຍຄວາມວ່າ, ແຕ່ເພິ່ນເອົາຄ່າສະເລ່ຍແມ່ນບໍ່? ບອກໃຫ້ພໍ່ແມ່ພີ່ນ້ອງຮູ້ແດ່ດູວ່າ ເອົາອີ່ຫຍັງມາວັດແທກ ອັນທີ່ວ່າເຮົານີ້ນະ ຄວນອອກຈາກການດ້ອຍພັດທະນາໄດ້ແລ້ວ ເອົາຫຍັງມາວັດແທກ? ໃນການກະກຽມ ຫຼືວ່າອອກຈາກສະຖານະພາບປະເທດດ້ອຍພັດທະນານີ້ ອົງການສະຫະປະຊາຊາດຕັ້ງເງື່ອນໄຂຢູ່ສາມເງື່ອນໄຂ. ອັນທີໜຶ່ງ ເພິ່ນເອີ້ນວ່າ HAI ຫຼືວ່າດັດຊະນີການພັດທະນາມະນຸດເນາະ. ດັດຊະນີການພັດທະນາມະນຸດແມ່ນຫຍັງ? ອັນນີ້ໝາຍເຖິງອັດຕາການຕາຍຂອງແມ່ ແລະ ເດັກເນາະ, ຈຳນວນການເຂົ້າໂຮງຮຽນ, ຜູ້ທີ່ໄດ້ຮຽນຮູ້ໜັງສື, ວຽກສຶກສາກັບວຽກສາທາ, ສຶກສາ ສາທາ, ການພັດທະນາສັງຄົມເນາະ, ຈຳນວນຜູ້ທີ່ມີນ້ຳສະອາດໃຊ້. ອັນນີ້ແມ່ນຕົວເລກທີ່ເພິ່ນໄຈ້ແຍກອອກໄປ ແລ້ວເພິ່ນຄິດໄລ່ຕາມນັ້ນ ແມ່ນດັດຊະນີການພັດທະນາຊັບສິນມະນຸດ. ໃນສາກົນນີ້ເພິ່ນບໍ່ໃຫ້ຫຼຸດ 66 ຄະແນນ. ດຽວນີ້ລາວເຮົາໄດ້ເທົ່າໃດ? ປີ 2025 ລາວເຮົາໄດ້ 75.3, 2024 ກໍປະເມີນແລ້ວ, 2024 ເຮົາໄດ້ 74.8. ຖືວ່າເກີນເກນນີ້ເກືອບ 10 ຄະແນນ. ພາສາອັງກິດແມ່ນ stable ຢູ່ເນາະ, ຖືວ່າໝັ້ນຄົງຢູ່ແມ່ນບໍ່? ໝັ້ນຄົງເຈົ້າ. ອັນທີສອງ ແມ່ນດັດຊະນີຄວາມບອບບາງທາງດ້ານເສດຖະກິດ ແລະ ສິ່ງແວດລ້ອມ. ແມ່ນຫຍັງອັນນີ້? ຍົກຕົວຢ່າງ ທຶນສຳຮອງລະຫວ່າງປະເທດເນາະ, ເງິນທຶນສຳຮອງລະຫວ່າງປະເທດຂອງລາວນີ້ ໃນເມື່ອກ່ອນອາດຈະກຸ້ມບໍ່ຮອດ 3 ເດືອນ, ປັດຈຸບັນນີ້ເກີນເນາະ, ອາດຈະຮອດ 4-5 ເດືອນ. ແລະ ຄວາມສະດວກໃນການດຳເນີນທຸລະກິດ, ປັດຈຸບັນນີ້ບັນດາທ່ານກໍຊິເຫັນເນາະ Woody ອອກມາປັບຄ່າຂອງລາວຂຶ້ນເປັນ CAA ເນາະ. ອັນນີ້ວ່າບໍ່ດົນຜ່ານມາ ແມ່ນຫຍັງ? ຄວາມໜ້າເຊື່ອຖືໃນການມາລົງເຮັດທຸລະກິດ. ອັນນີ້ດ້ານເສດຖະກິດ. ບັດນີ້ດ້ານສິ່ງແວດລ້ອມເນາະ EVI ນີ້ນະ ຄວາມສ່ຽງທີ່ວ່າຈະຮັບມື ຫຼື ຟື້ນຟູຈາກໄພພິບັດທຳມະຊາດ. ໝາຍຄວາມວ່າຖ້າຫາກມັນເກີດເຫດອັນໃດໜຶ່ງສຸກເສີນຂຶ້ນ, ເຈົ້າ, ລັດຖະບານລາວສາມາດຮັບມືເອງໄດ້ບໍ່? ແມ່ນບໍ່? ຈະມີຄວາມສາມາດໃນການຟື້ນກັບຄືນໄດ້ແນວໃດ? ຮັບມື ແລະ ຟື້ນກັບ ຄືນໄດ້ແນວໃດ? ເຊິ່ງມີຄ່າຂອງ UN ເພິ່ນກຳນົດໄວ້ເທົ່າໃດ? ຄ່າຂອງ UN ຕ້ອງຕ່ຳກວ່າ 32 ຄະແນນ. ຕ່ຳກວ່າ 32. ອັນນີ້ ເຈົ້າ ຕ່ຳກວ່າດີ ຫຼື ສູງກວ່າດີໂຕນີ້? ໂຕນີ້ຕ່ຳກວ່າດີ. ຕ່ຳກວ່າ ແລະ ດີ. ລາວເຮົາໄດ້ເທົ່າໃດຕອນນີ້? ລາວເຮົາໃນປີ 2024 ໄດ້ 29.8. ໂອ້ ສຽດໆ ແມ່ນບໍ່? ຄ່າເພິ່ນກຳນົດໄວ້ເທົ່າໃດ? 32. 32 ເຈົ້າ. ເຮົາໄດ້ 29. 29.8. ເປັນຫຍັງເຮົາຄືໄດ້ບໍ່ສູງ? ບັນດາທ່ານກໍຊິເຫັນເນາະ ນ້ຳຖ້ວມ ພາຍຸເຂົ້າ ເຊິ່ງມັນທຳລາຍພື້ນຖານໂຄງລ່າງ. ມັນຕ້ອງການທຶນຮອນໃນການສ້າງບັນດາພື້ນຖານໂຄງລ່າງກັບຄືນເນາະ, ບໍ່ວ່າຈະເປັນຖະໜົນຫົນທາງ, ສິ່ງອຳນວຍຄວາມສະດວກຕ່າງໆ. ອັນນີ້ແມ່ນປັດໄຈທີ່ເພິ່ນວັດແທກ. ອີກປັດໄຈໜຶ່ງ. ແລະ ປັດໄຈທີສາມແມ່ນຫຍັງ? ປັດໄຈທີສາມແມ່ນເພິ່ນຮ້ອງວ່າລາຍຮັບສະເລ່ຍແຫ່ງຊາດ ຫຼືວ່າ GNI. GNI ຕ່າງຈາກ GDP. ຕ່າງແນວໃດ? GNI ແມ່ນລາຍຮັບສະເລ່ຍແຫ່ງຊາດ, ໝາຍຄວາມວ່າ ຍົກຕົວຢ່າງ ຖ້າມີບໍລິສັດລາວໄປເຮັດວຽກຢູ່ຕ່າງປະເທດ ແລ້ວສົ່ງເງິນກັບຄືນມາປະເທດ, ລາຍຮັບນະ ຫຼືວ່າແຮງງານລາວໄປເຮັດວຽກຢູ່ຕ່າງປະເທດ ແລະ ສົ່ງເງິນມາຖືກຕ້ອງ, ບໍ່ແມ່ນຝາກລົດເມ ຫຼືວ່າຝາກຜູ້ໃດມາ. ອໍ ຝາກນຳຕຸສີຕຸສາ ຍັດ ບໍ່ໄດ້ ໃສ່ໄທມາ ຖືວ່າບໍ່ໄດ້ເນາະ. ນັບບໍ່ໄດ້. ຖ້າຜ່ານລະບົບທະນາຄານ ສົ່ງມາຖືກຕ້ອງເນາະ MoneyGram ບໍ ຫຼືວ່າຫຍັງຕ່າງໆນະ ຖືວ່າໂຕນັ້ນນັບເຂົ້າ. ແລະ ອັນນີ້ເປັນເງິນສະເລ່ຍໂດຍລວມ ວ່າເອົາ per capita ແປວ່າຫຍັງ per capita? ຫານສະເລ່ຍໃຫ້ຈຳນວນປະຊາກອນທັງໝົດຂອງລາວ. ສະແດງວ່າຈະບໍ່ໄດ້ໄປລວມວ່າ ຄອບຄົວນັ້ນຄືເຮືອນຫຼັງນ້ອຍຢູ່ທາງ ບໍ່ລວມແບບນັ້ນເນາະ. ບໍ່ລວມເນາະ ບໍ່ລວມວ່າປະຊາຊົນຢູ່ເຂດຫ່າງໄກສອກຫຼີກ ທີ່ບາງມື້ເຂົາເຈົ້າບໍ່ມີລາຍຮັບ ຫຼືວ່າບາງມື້ເຂົາເຈົ້າບໍ່ໄດ້ຈ່າຍເງິນດ້ວຍຊ້ຳເນາະ ເຂົາອາດຈະກິນຜັກ ຫຼືວ່າກິນໄກ່ຢູ່ເຮືອນເນາະ ທີ່ເຂົາເຈົ້າລ້ຽງຊີ້ນະເນາະ ອັນນັ້ນບໍ່ໄດ້ລວມ ແມ່ນຫານສະເລ່ຍ ຫານສະເລ່ຍ. ສະນັ້ນມັນຈຶ່ງອອກມາສູງ ກໍບໍ່ລວມທັງຜູ້ທີ່ຮັ່ງມີເນາະ ໃນປະເທດຊາດຂອງພວກເຮົານີ້. ສະນັ້ນສາກົນເນາະ ຫຼືວ່າ ສປສ ບໍ່ໃຫ້ຫຼຸດ 1306. ດຽວນີ້ເຮົາໄດ້ເທົ່າໃດ? ປີ 2024 ເຮົາໄດ້ 2500. 2500 ກໍຖືວ່າ ໂອ້ ສູງຫຼາຍເດ້ໂຕນີ້. ປີ 2025 ເຮົາໄດ້ 2375. ສາເຫດທີ່ຫຼຸດລົງຍ້ອນອັດຕາແລກປ່ຽນ, ອັດຕາແລກປ່ຽນຈາກກີບເປັນໂດລາ ເຮັດໃຫ້ລາຍຮັບມັນຫຼຸດລົງ, ແຕ່ລາຍຮັບທີ່ໄດ້ເປັນກີບຫັ້ນເພີ່ມຂຶ້ນ. ລາຍຮັບເປັນກີບເພີ່ມຂຶ້ນ. ເຈົ້າ. ແຕ່ມູນຄ່າໂດຍລວມຫັ້ນນະ ທີ່ເປັນໂດລາ ທີ່ເປັນໂດລາຫັ້ນຫຼຸດລົງ. ຫຼຸດລົງຍ້ອນວ່າອັດຕາແລກປ່ຽນມັນເພີ່ມຂຶ້ນ. ໂອເຄ ແລະ ຢາກຟັງຕາງໜ້າທາງສະຫະປະຊາຊາດດູວ່າ ການປະກອບສ່ວນຂອງຄູ່ຮ່ວມພັດທະນາ ແລະ ຂະແໜງການເອກະຊົນຕ່າງໆນີ້ນະ ມີຄວາມສຳຄັນແນວໃດໃນການກ້າວຂ້າມຜ່ານການອອກຈາກບັນຊີປະເທດດ້ອຍພັດທະນາ? ມີສ່ວນຮ່ວມຈັ່ງໃດ? ຄວາມສຳຄັນເນາະ ຂ້າພະເຈົ້າຄິດວ່າອັນນີ້ແມ່ນກຽມໃຫ້ເຮົາມີຄວາມພ້ອມເນາະ ພ້ອມຈັ່ງໃດໃນຊ່ວງຂ້າມຜ່ານ ເຮົາວ່າເຮົາຊິພ້ອມດ້ານໃດແດ່ເນາະ ຄືເອກະຊົນ ຄືຍົກຕົວຢ່າງວ່າມີປະກອບສ່ວນຈັ່ງໃດ ແມ່ນເຮົາຕ້ອງພ້ອມວ່າເຮົາຊິພ້ອມເລື່ອງໃດ ຄືເຮົາຊິສົ່ງອອກ ເຮົາເຂົ້າໃຈແລ້ວບໍ່ ມີຄວາມພ້ອມວ່າຜະລິດຕະພັນໂຕໃດທີ່ເຮົາຈະກຽມເນາະ ດ້ານປະຊາຊົນເຮົາຊິມີຄວາມພ້ອມຈັ່ງໃດ ຄືດຽວນີ້ຄືທ່ານອາລຸນ ລັງສີວ່າເນາະ ເຮົາ assess ເບິ່ງວ່າ human index ຂອງເຮົານີ້ ດຽວນີ້ຄົນຮູ້ໜັງສືໄດ້ເທົ່າໃດເນາະ ຄັນມີແຕ່ລັດເຮັດຢ່າງດຽວວ່າ ເຈົ້າຕ້ອງຮູ້ໜັງສື ແຕ່ຄັນປະຊາຊົນຂອງເຮົານະບໍ່ຕັ້ງໃຈຮຽນບໍ່ຫຍັງ ສົມມຸດຢູ່ 10 ປີໄປ ເຮົາມາປະເມີນຄືນອີກ ການຮູ້ໜັງສືມັນກໍຫຼຸດລົງ ດັ່ງນັ້ນ ມັນກໍຊິເຮັດໃຫ້ເຮົາກັບໄປຄືນ ແມ່ນຕົວະເນາະ. ດັ່ງນັ້ນ ຂ້າພະເຈົ້າຄິດວ່າອັນນີ້ແມ່ນເປັນວຽກຂອງໝົດທຸກຄົນ ເອກະຊົນກຽມພ້ອມວ່າສິນຄ້າໂຕໃດເຮົາຊິເຮັດຈັ່ງໃດ ເຮົາຊິເຮັດໃຫ້ເຮົາມີ competitive ມີຄວາມການແຂ່ງຂັນກັບຜູ້ອື່ນ ບໍ່ແມ່ນເຮົາຊິນັ່ງວ່າຖ້າໃຫ້ລັດຊ່ວຍ ຫຼືວ່າຖ້າໃຫ້ອົງກອນ donor ມາຊ່ວຍ ແຕ່ເຮົາຕ້ອງໄດ້ເລີ່ມວ່າເຮົາຊິກຽມຈັ່ງໃດເນາະ. ປະຊາຊົນເອງຄືກັນເນາະ ໄວໜຸ່ມເຮົາຊິຮຽນໜັງສືຈັ່ງໃດ ເພື່ອໃຫ້ເຮົາບໍ່ເປັນຄົນອອກມາ ເພາະວ່າມັນການຈະວັດເດ້ເນາະ ທຸກໆ 3 ປີເຮົາຊິວັດວ່າການຮູ້ໜັງສືມັນຊິເປັນຈັ່ງໃດ. ໄດ້ຍິນທ່ານປະທານເວົ້າຢູ່ຫັ້ນວ່າ ເຮົາຖືກເຊີນອອກ ຫຼືວ່າເຮົາຢາກອອກ ບໍ່ອອກໄດ້ບໍ່? ຂ້າພະເຈົ້າຢາກວ່າຈັ່ງຊີ້ເນາະ ໃນນາມທີ່ວ່າຂ້າພະເຈົ້າກໍຮ່ວມໃນຜູ້ຣີວິວເນາະ ໃນການຣີວິວຂອງເຮົາເນາະ ຢາກເຂົ້າໃຈຈັ່ງຊີ້ວ່າ ເຮົາຊິບໍ່ໄດ້ເບິ່ງແຕ່ປີນີ້ໄປກ່ອນ ເຮົາເບິ່ງມາເກືອບສອງທົດສະວັດລະ ວ່າລາວເຮົາຕ້ອງອອກບໍ່ເນາະ ແລ້ວເຮົາຕ້ອງໄດ້ໃຫ້ເຮົາອອກ ເພາະວ່າທາງ UN ເຮົາຊິມີວ່າມັນເປັນຄລັບ ກໍຄືວ່າຈັ່ງຊີ້ເນາະ 40 ປາຍປະເທດ ເພາະວ່າປະເທດອື່ນມັນຕ່ຳກວ່າເຮົາຫຼາຍເດ້ເນາະ. ດັ່ງນັ້ນ ຜູ້ທີ່ຈະຢູ່ໃນ LDC ແລ້ວຕ້ອງແມ່ນເປັນປະເທດທີ່ວ່າດ້ອຍພັດທະນາອີ່ຫຼີ ຄືຢູ່ອາຟຣິກາ ຢູ່ເອທິໂອເປຍ ຢູ່ຫຍັງທີ່ວ່າບໍ່ມີເຂົ້າກິນອີ່ຫຼີ ການຕາຍຂອງແມ່ ແລະ ເດັກສູງອີ່ຫຼີ ການຮູ້ໜັງສືໜ້ອຍອີ່ຫຼີ ແລ້ວເຮົານີ້ນະເນາະ ທຽບເຂົ້າມັນເກີນທົບເຄິ່ງແລ້ວ ແລ້ວເຮົາຍັງຊິໄປນັ່ງຢູ່ໃນກຸ່ມຈັ່ງຊັ້ນນະ ເຮົາຕ້ອງໄດ້ອອກເນາະ ເຖິງເຮົາບໍ່ຢາກອອກ UN ກໍຕ້ອງໄດ້ recommend ໃຫ້ເຈົ້າອອກ ເພາະວ່າເຈົ້າບໍ່ຄືໝູ່ເລີຍເດ້ ໃນ 40 ກວ່າປະເທດຫັ້ນນະ ເຮົາວ່າທາງເຮົາບໍ່ດີແລ້ວເນາະ ທາງເຂົາແຮງບໍ່ດີກວ່າເຮົາອີກ. ບັດນີ້ຖາມດູ ຄັນເພິ່ນບໍ່ເຊີນອອກ ເຮົາຢາກອອກເອງຢູ່ບໍ່? ກໍຕ້ອງໄດ້ອອກແຫຼະເນາະ ເຮົາກໍຢາກອອກ ເພາະວ່າເຮົາບໍ່ຄືໝູ່ເລີຍເດ້ ຄືສົມມຸດໄປເນາະ ໝູ່ບໍ່ມີເຄື່ອງນຸ່ງ ໝູ່ບໍ່ມີເກີບ ບໍ່ມີຫຍັງ ບັດເຮົາມີຜູ້ດຽວ ເຮົາກໍຕ່າງໝູ່. ຖ້າຫາກວ່າເຮົາອອກຈາກບັນຊີປະເທດດ້ອຍພັດທະນາແລ້ວຮຽບຮ້ອຍ ທາງກະຊວງການເງິນເຮົານີ້ນະ ມີແຜນການຮອງຮັບ ຫຼືວ່າມີຄວາມທ້າທາຍແນວໃດ ມີວິທີການແນວໃດແດ່ ເພື່ອຫຼຸດຜ່ອນຜົນກະທົບທາງດ້ານງົບປະມານໃນການພັດທະນາປະເທດຊາດ? ອັນນີ້ຖາມທາງຕາງໜ້າກະຊວງການເງິນ. ສິ່ງທີ່ພວກເຮົາວາງນະໂຍບາຍອອກມາແລ້ວ ລະອຽດຮອບຄອບທີ່ສຸດນັ້ນ ມັນຄືການຈະສຸໃສ່ການຄຸ້ມຄອງລາຍຈ່າຍພາກລັດ ໃຫ້ຄຸ້ມຄອງໃຫ້ຢູ່ໃນລະດັບທີ່ສາມາດຂະຫຍາຍໂຕ ແຕ່ບໍ່ໃຫ້ມີການຈ່າຍແບບຊ້ຳຊາກ. ສະແດງວ່າໃຫ້ລາຍຮັບສູງກວ່າລາຍຈ່າຍ. ປັດຈຸບັນພວກເຮົາເພີ່ມຕົວເລກຄັງແຮຂອງພວກເຮົາ ທີ່ວ່າຜ່ານມາຕັ້ງແຕ່ 3 ເງື່ອນໄຂຂອງ UN ພວກເຮົາເກີນ 3 ເດືອນລະ. ປັດຈຸບັນພວກເຮົາສາມາດຄຸ້ມຄອງໄດ້ປະມານ 5 ເດືອນ. ສະແດງວ່າຖ້າຫາກເກີດເຫດຫຍັງສຸກເສີນ ເຮົາສາມາດ ຟື້ນຟູຕົວເອງໄດ້ດ້ວຍຄັງສຳຮອງຂອງພວກເຮົາເອງໄດ້ຢູ່. ສາມາດເປັນພູມໂດຍພື້ນຖານຂອງພວກເຮົາ 3 ຫາ 5 ເດືອນ. 3 ຫາ 5 ທາງກະຊວງອຸດສາຫະກຳການຄ້າຂອງພວກເຮົາ ມີນະໂຍບາຍ ຫຼືວ່າຄິດແນວໃດ ຫຼືອອກແບບຮັບມືກັບເຫດການນີ້ແນວໃດ ເພື່ອຮັບປະກັນວ່າທຸລະກິດເອກະຊົນສົ່ງອອກຍັງສາມາດໄປຕໍ່ໄດ້ ເພື່ອນຳເອົາເງິນຕາເຂົ້າມາປະເທດ? ປັດຈຸບັນນີ້ກົມເຈລະຈາ ແລະ ຮ່ວມມືສາກົນ ເຮົາກໍໄດ້ຮັບຜິດຊອບກ່ຽວກັບໂຕ ເຮົາກຳລັງສືບຕໍ່ເຈລະຈາຂໍສິດທິພິເສດໂຕກ່ຽວກັບ EU GSP Plus ນັ້ນ ສະມາຄົມປະຕິພັນ ເພື່ອເຈລະຈາຂໍຍົກເວັ້ນພາສີໃຫ້ເປັນສູນເນາະ 0% ໃນປີ 2029 ຫັ້ນ. ແຕ່ສິ່ງທີ່ທ້າທາຍຢູ່ບ່ອນວ່າ ເຮົາກໍຕ້ອງໄດ້ປະຕິບັດຕາມສັນຍາເພິ່ນນັ້ນ 27 ສະບັບຫັ້ນນະເຈົ້າ. 27 ສະບັບ ໂອ້ໂຫ ແລ້ວເຮົາເຮັດອີ່ຫຍັງເກາະຕອນນີ້? ເຮົາກຳລັງເຈລະຈາຫວາ? ແມ່ນລະ ກຳລັງເຈລະຈາ. ເຈລະຈາແປວ່າໃຫ້ຕໍ່ convention ຕົວນັ້ນ. ແມ່ນລະ ແຕ່ພາຍຫຼັງ 2029 ໃຫ້ສາມາດຫຼຸດພາສີ ໂອ້ ໂຕ ສະແດງວ່າພາຍຫຼັງ 2029 ໃຫ້ activate ແຕ່ວ່າໃນໄລຍະ 2026 ຫາ 2029 ນີ້ກໍແມ່ນຂໍໃຫ້ພິຈາລະນາກ່ອນ ເພື່ອໃຫ້ສິນຄ້າລາວເຮົາໄດ້ມາດຕະຖານສົ່ງອອກນອກໄດ້ແທ້ໆນະ. ຢູ່ນີ້ມີ CSO ມີ NGO ຕ່າງໆ ເຮົາຄິດວ່າຢາກໃຫ້ CSO ຫຼື NGO ເນີ້ຍ ສະໜັບສະໜູນພາກ MSME ເນີ້ຍ ໄດ້ແນວໃດແດ່ ເພື່ອໃຫ້ເຂົາເຈົ້າຫັ້ນນະ ຜະລິດສິນຄ້າໄດ້ມາດຕະຖານເພີ່ມ? ເຈົ້າ ສຳລັບ INGO ນີ້ເນາະ ຢາກໃຫ້ເຂົາເຈົ້າຊ່ວຍຕົວເລື່ອງຄວາມອາດສາມາດໃນການຖ່າຍທອດຄວາມຊຳນິຊຳນານທາງດ້ານວິຊາການເນາະ ການສະໜອງທຶນ ແລ້ວກະ INGO ນີ້ສາມາດຊ່ວຍ MSME ໃນການຍົກລະດັບທັກສະ ປັບປຸງຜະລິດຕະພັນ ແນະນຳການນຳໃຊ້ເຄື່ອງມືດິຈິຕອນ ຫຼື AI ເນາະ ເຂົ້າຊ່ວຍນີ້ເນາະ. ສະແດງວ່າຖ້າຫາກວ່າ NGO ຫຼື CSO ທີ່ເຮັດວຽກພັດທະນານີ້ນະ ຖ້າຫາກວ່າເປັນໄປໄດ້ແມ່ນບໍ່ ໃຫ້ຫັນມາພັດທະນາທຸລະກິດຈຸລະວິສາຫະກິດ ຫຼືທຸລະກິດຂະໜາດນ້ອຍ ໃຫ້ມີຂະບວນການຜະລິດທີ່ໄດ້ມາດຕະຖານ, ຮູ້ຈັກການຕະຫຼາດດິຈິຕອນ, ເຂົ້າເຖິງເທັກໂນໂລຊີຫຼາຍຂຶ້ນ ແລະ ຄວບຄຸມຜະລິດສິນຄ້າໃຫ້ຫຼາຍຂຶ້ນ ແມ່ນບໍ່? ອັນນັ້ນແມ່ນບົດບາດຂອງ NGO ແມ່ນບໍ່? ໃນນາມຜູ້ທີ່ເຈົ້າເບິ່ງຕົວເລກ ຕົວພາເບິ່ງວິທະຍາສາດ ເຈົ້າເຫັນເທຣນ ເຫັນຄວາມເປັນໄປໄດ້ນີ້ ແມ່ນເຈົ້າຄິດວ່າເຊື່ອໝັ້ນວ່າພວກເຮົາມີຄວາມເຂັ້ມແຂງແທ້ແມ່ນບໍ່? ອີງຕາມຕົວເລກຕົວພາທີ່ເຈົ້າວິເຄາະເບິ່ງນີ້ນະ. ສຳລັບຂ້າພະເຈົ້າເບິ່ງໃນ 10 ປີທີ່ຜ່ານມາ ຂ້າ involve ຢູ່ໃນການຄິດໄລ່ການຫຍັງນະ ແມ່ນເຊື່ອເນາະ ແລ້ວກໍຄິດວ່າເຮົາໄປ ເພາະວ່າກໍຄືຂ້າພະເຈົ້າແລ້ວວ່າເນາະ ຄັນເຮົາໄດ້ໄປເບິ່ງຫຼາຍໆປະເທດທີ່ຢູ່ໃນ LDC 44 ປະເທດດຽວນີ້ເນາະ ແມ່ນຕ່ຳກວ່າເຮົາຫຼາຍ. ກຣາຟຂອງເຮົານີ້ມັນຢູ່ໃນທ່າແບບນີ້ຕະຫຼອດບໍ່ ຫຼືວ່າມັນ ເນາະ ມັນອາດຈະມີຊ່ວງຫຼຸດລົງເນາະ ຄື GNI ຫຍັງ ແຕ່ມັນບໍ່ໄດ້ worse ເນາະ ມັນບໍ່ໄດ້ worse ແລະ ເປັນຫຍັງມັນບໍ່ໄດ້ worse ຍ້ອນວ່າເຮົາ ໜຶ່ງເນາະ ມັນແມ່ນເຮົາບໍ່ໄດ້ vulnerable ຫຼາຍ ເຮົາບໍ່ໄດ້ຢູ່ໃນເສັ້ນ earthquake ເນາະ ເຮົາບໍ່ໄດ້ຢູ່ໃນພວກກຸ່ມທີ່ມີຄວາມສ່ຽງຫຍັງຫຼາຍເນາະ ແລະ ນັ້ນແຫຼະ ເຮົາຢູ່ໃນ situation ທີ່ວ່າເນາະ ເຮົາອາດຈະເບິ່ງວ່າ ໂອ້ ມັນເປັນຫຍັງ ແຕ່ວ່າຜູ້ທີ່ຢູ່ໃນ club LDC ນະ ມັນ worse ເວລາເຮົາໄປເບິ່ງຕົວເລກເນາະ. ເວລາເຮົາໄປຢູ່ໃນກຸ່ມນັ້ນ. ແມ່ນ ເວລາເຮົາໄປກຸ່ມນັ້ນ ເຮົາບໍ່ຕ້ອງໄປປຽບທຽບວ່າເຮົາຢູ່ໃນກຸ່ມ develop ກຸ່ມຫຍັງເນາະ ແຕ່ຢູ່ໃນກຸ່ມ ເພາະວ່າເຮົາຊິອອກຈາກ LDC ເຮົາໄປເບິ່ງຈັ່ງຊັ້ນເນາະ ອັນນີ້ຕາມທີ່ວ່າ UN ທີ່ຂ້າພະເຈົ້າໄດ້ເບິ່ງມາ involve ຢູ່ໃນຫຼາຍໆ review ທຸກໆ 3 ປີເຮົາ review ເນາະ ເຮົາເບິ່ງຕົວເລກ ເຮົາຄິດວ່າມັນໄປໄກກວ່າປະເທດອື່ນຫຼາຍ. ສຸດທ້າຍ ໃນນາມຄະນະປະສານງານແຫ່ງຊາດ ກ່ຽວກັບການປະສານງານຕ່າງໆນີ້ ຢາກຝາກຫຍັງຫາປະຊາຊົນລາວ ແລະ ຄົນໃນທົ່ວປະເທດ? ລັດຖະບານເນາະ ແມ່ນມີຄວາມໝາຍໝັ້ນທີ່ຈະພັດທະນາປະເທດ ແລະ ກະອອກຈາກສະຖານະພາບດ້ອຍພັດທະນາ. ບໍ່ໄດ້ໝາຍຄວາມວ່າໝົດທຸກຄົນພາຍໃນປະເທດຈະຮັ່ງມີຂຶ້ນ, ແຕ່ເປັນການຂ້າມຜ່ານຈາກການເປັນປະເທດດ້ອຍພັດທະນາ ໄປເປັນປະເທດກຳລັງພັດທະນາ ຫຼື ການເບິ່ງຂອງ World Bank ແມ່ນຈາກປະເທດລາຍຮັບຕ່ຳທີ່ສຸດ ກາຍເປັນລາຍຮັບຕ່ຳປານກາງ. ປັດຈຸບັນແມ່ນອົງການ ສບຊ ແນະນຳໃຫ້ເຮົາອອກໃນເດືອນພະຈິກປີ 2026 ໝາຍຄວາມວ່າຖ້າບໍ່ມີເຫດການສຸກເສີນຫຍັງ ແມ່ນເຮົາກໍຈະອອກຕາມແຜນທີ່ອົງການສະຫະປະຊາຊາດກຳນົດໄວ້.